ເນາະ ໃຫ້ແມ່ໝັ້ນໝັ້ນເດີຫຼ້າເດີ ສາທຸ ສາທຸ ເອົາ ທາງນີ້ຈາກທາງເນາະ ເພິ່ນກໍມີປັດໄຈມາ 100,000 ກີບ ອະນຸໂມທະນາ. ປ້າອີສາ ກໍມີປັດໄຈ 100 ບາດ ສາທຸ ຕະຫຼາດໝູ່ພະເຈົ້າ ພະທຳໃຫ້ແກ່ສົງເດີ ອາຍຸໝັ້ນຂວັນຍືນເດີຫຼ້າເດີ. ທາງນີ້ກໍມີມາອີກແລ້ວ ຄອບຄົວທ່ານຈິໂຕ້ເນາະ ສົນທິກຸມານ ນາງສົມພອນ ບ້ານໜອງເດີນ ນະຄອນໄກສອນ ພົມວິຫານ ແຂວງສະຫວັນນະເຂດ ໄດ້ຖວາຍທຽນຈຳນຳພັນສາໜຶ່ງຄູ່ ແລະ ເຊັ່ນໂຕອີກໜຶ່ງຜືນ ສາທຸ ອະນຸໂມທະນາບຸນ ຂໍແກ້ວຂໍທິບເດີ. ແມ່ແຫຼະເນາະ ພ້ອມດ້ວຍລູກດ້ວຍຫຼານ ດ້ວຍຄອບດ້ວຍຄົວ ເພິ່ນກໍມີປັດໄຈ 100,000 ຫາປາປາ ຫາປາປາໄປ ຫາປາປາໄປ 100,000 ກີບນີ້ບໍລິຈາກເປັນທານເດີແມ່ເດີ ຂໍສຸຂະພາບມີຜູ້ຂໍລາເດີ ໃຫ້ເຈົ້າມີອາຍຸວັນນະສຸຂະພະລະ ໃຫ້ໝັ້ນຍືນ ໝັ້ນຍືນດ້ວຍເດີ ສາທຸ ສາທຸ. ອະນຸໂມທະນາບຸນຫຼານເນາະ ສອງຄົນ ໄພນີກັບນາງໃບບຸນ ບ້ານໜອງເດີນ ເຮົາໄດ້ມີປັດໄຈຜູ້ລະ 100 ບາດ ສາທຸເດີ ໃຫ້ຫາເດີ ໃຫ້ອາຍຸໝັ້ນຂວັນຍືນ ໃຫຍ່ພຽງລູກສູ່ພຽງຟ້າເດີຫຼ້າເດີ ການກິນຮຸ່ງເຮືອງເດີຫຼ້າເດີ ໃຫຍ່ພຽງພໍ່ພຽງແມ່ເດີ ໃຫ້ອາຍຸໝັ້ນຂວັນຍືນ ສາທຸ ແລະປະທານ ລະວັງ ບ້ານອຸດົມວິໄລ ມີປັດໄຈມາອີກ 100,000 ກີບ ສາທຸ ເປັນພອນແກ້ວພອນທິບເດີ ພອນນິລະວັນເດີ ເປັນພອນແກ້ວພອນທິບ ອາຍຸໝັ້ນຂວັນຍືນ ກິນຢ່າບົກ ລົກຢ່າລົງເດີ ຂອບຄຸນປະທານຄຸນພະສົງອົງທີ່ມີລິດທິອັນແກ່ກ້າ ຈົ່ງປົກປັກຮັກສາ ໃຫ້ທຸກທ່ານມີອາຍຸວັນນະສຸຂະພະລະ ໃຫ້ໝັ້ນຍືນດ້ວຍເທີດ ມາ ແກ້ວແກ່ນສັດທາດີ ຍາລູກຍາຫຼານເຮົາຊື່ ປ້າ ໂອ້ຍ ມາແຕ່ໄກເດີເນາະ ລູກຫຼານກໍໄດ້ ສາທຸ ອະນຸໂມທະນາບຸນເດີ 100 ບາດ ກະດາດຮູບພະເຈົ້າມາທານໃຫ້ແກ່ສົງເດີຫຼ້າເດີ ໃຫ້ເຈົ້າຄົງສະຕິຕັ້ງແນວໃດຈະໄດ້ລວຍເດີ ໃຫ້ເຈົ້າລ່ຳເຈົ້າລວຍ ຖືກຮອດຫວຍເລກທ້າຍໝາຍໄດ້ດັ່ງໃຈເດີຫຼ້າເດີ ອາຍຸວັນໂນສຸຂັງພະລັງເນາະ ສາທຸ ເອົາ ເຂົ້າມາລູກຫຼານ ເຂົ້າມາ ເຂົ້າມາ. ນາງ